ສະບາຍດີທຸກຄົນ, ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາ ສາຍລົມຖິ່ນເຊໂນ. ຕອນນີ້ເຮົາຢູ່ທີ່ເສັ້ນທາງແຄມຂອງນະຄອນໄກສອນ ແຂວງສະຫວັນນະເຂດນັ້ນເອງທຸກຄົນເນາະ. ມື້ນີ້ເຮົາຈະພາທຸກຄົນຂີ່ລົດຊົມເມືອງເນາະ, ເສັ້ນທາງຝັ່ງລາວຢູ່ທີ່ນະຄອນໄກສອນ ແຂວງສະຫວັນນະເຂດນັ້ນເອງທຸກຄົນ. ຕອນນີ້ເຮົາກໍຢູ່ທີ່ເສັ້ນທາງຢູ່ທີ່ນະຄອນໄກສອນນະທຸກຄົນ. ພາພີ່ນ້ອງຊົມພາບບັນຍາກາດໄປເລື້ອຍໆເນາະ. ມື້ນີ້ເຮົາກໍມີໂອກາດດີອີກໂອກາດໜຶ່ງທີ່ວ່າໄດ້ເຂົ້າມາວຽກເນາະ ຢູ່ທີ່ນະຄອນໄກສອນ ກໍເລີຍວ່າມີໂອກາດໄດ້ເກັບພາບບັນຍາກາດເສັ້ນທາງຢູ່ທີ່ຝັ່ງລາວ ນະຄອນໄກສອນ ໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ວ່າປັດຈຸບັນນີ້ເສັ້ນທາງຝັ່ງລາວຢູ່ທີ່ນະຄອນໄກສອນ ຈະມີບັນຍາກາດສວຍງາມປານໃດເນາະທຸກຄົນເນາະ. ຕອນນີ້ເຮົາກໍພາທຸກຄົນເດີນທາງຊົມພາບບັນຍາກາດເສັ້ນທາງໄປເລື້ອຍໆ ໄປເບິ່ງນຳກັນທຸກຄົນເນາະ. ເສັ້ນທາງຕໍ່ໄປທີ່ເຮົາຈະພາພີ່ນ້ອງມາຊົມນັ້ນກໍຄືເສັ້ນທາງຢູ່ທີ່ເສັ້ນຕະຫຼາດເກົ່າເນາະທຸກຄົນເນາະ. ພີ່ນ້ອງທາງນະຄອນໄກສອນ ຫຼືວ່າພີ່ນ້ອງທາງແຂວງສະຫວັນນະເຂດຈະຮູ້ກັນເປັນຢ່າງດີ ເສັ້ນທາງຕະຫຼາດເກົ່າເນາະ. ເຊິ່ງປັດຈຸບັນນີ້ຈະມີສະພາບ ຫຼືວ່າຄວາມສວຍງາມທີ່ວ່າແຕກຕ່າງຈາກເມື່ອກ່ອນເນາະ ສ່ຳຫຼາຍສ່ຳໃດ ເຮົາມາຕິດຕາມຊົມກັນໄດ້ຢູ່ໃນຄລິບນີ້ນັ້ນເອງທຸກຄົນ. ຕອນນີ້ເຮົາກຳລັງຈະລ້ຽວຂວາເນາະ, ລ້ຽວຂວາລົງໄປເສັ້ນຕະຫຼາດເກົ່າເນາະ, ເສັ້ນຕະຫຼາດເກົ່າແຂວງສະຫວັນນະເຂດ ຫຼືວ່ານະຄອນໄກສອນນັ້ນເອງທຸກຄົນ. ແຕ່ກ່ອນຢູ່ສະຖານທີ່ນີ້ ເສັ້ນນີ້ເນາະ ຈະເປັນເສັ້ນຕະຫຼາດແຂວງສະຫວັນນະເຂດ ຫຼືວ່າຕະຫຼາດຂອງນະຄອນໄກສອນນັ້ນເອງທຸກຄົນ. ແຕ່ວ່າຕອນນີ້ເພິ່ນໄດ້ຍ້າຍຕະຫຼາດແລ້ວ ໄປຢູ່ທີ່ຕະຫຼາດສະຫວັນໄຊ ຄືທີ່ເຮົາຮູ້ນຳກັນໃນປັດຈຸບັນເນາະພີ່ນ້ອງເນາະ. ແຕ່ກ່ອນເສັ້ນນີ້ຈະເປັນເສັ້ນຕະຫຼາດເນາະ, ຈະເປັນເສັ້ນ ກະເອີ້ນໄດ້ວ່າເປັນເສັ້ນຊຸມຊົນອີກແຫ່ງໜຶ່ງຂອງນະຄອນໄກສອນນັ້ນເອງທຸກຄົນ. ເຊິ່ງປັດຈຸບັນນີ້ເສັ້ນທາງເສັ້ນນີ້ເພິ່ນກະໄດ້ມີການເທຄອນກຣີດເປັນຢ່າງດີເດ້ທຸກຄົນ ຕາມທີ່ເຫັນນຳກັນໃນສະພາບຂອງເສັ້ນທາງຂອງເຮົາໃນຕອນນີ້ເນາະ. ມື້ນີ້ເຮົາພາພີ່ນ້ອງຊົມພາບບັນຍາກາດໄປເລື້ອຍໆເນາະ ຢູ່ທີ່ເສັ້ນຕະຫຼາດເກົ່ານະຄອນໄກສອນ ຫຼືວ່າແຂວງສະຫວັນນະເຂດຂອງເຮົານີ້ເອງທຸກຄົນ. ເຊິ່ງເສັ້ນທາງຂ້າງໜ້ານີ້ໃກ້ຈະຮອດແລ້ວເນາະພີ່ນ້ອງເນາະ ທີ່ບ່ອນທີ່ເປັນຈຸດຂອງຕະຫຼາດເກົ່າໃນເມື່ອກ່ອນເນາະທຸກຄົນເນາະ. ເມື່ອກ່ອນນີ້ ຈຸດນີ້ຈະເປັນຕະຫຼາດເກົ່າເນາະທຸກຄົນ ນີ້ເນາະພີ່ນ້ອງເນາະ. ທາງດ້ານຂວາມືແຫຼະພີ່ນ້ອງ ຈະເປັນຕະຫຼາດເກົ່າ ບ່ອນທີ່ມີກຳແພງສີຟ້າອ້ອມ. ແຕ່ກ່ອນຈະເປັນຕະຫຼາດເກົ່າເນາະທຸກຄົນເນາະ, ຕະຫຼາດເກົ່າຂອງນະຄອນໄກສອນ ແຂວງສະຫວັນນະເຂດນັ້ນເອງທຸກຄົນ. ແຕ່ຕອນນີ້ເພິ່ນໄດ້ຍ້າຍແລ້ວເນາະ, ເພິ່ນກໍໄດ້ຍ້າຍໄປຢູ່ທີ່ຕະຫຼາດສະຫວັນໄຊ ຄືທີ່ເຮົາຮູ້ນຳກັນໃນປັດຈຸບັນນັ້ນເອງທຸກຄົນເນາະ. ເຊິ່ງຕອນນີ້ ມື້ນີ້ເຮົາແມ່ນໄດ້ພາຄົນຊົມພາບບັນຍາກາດເສັ້ນນີ້ພີ່ນ້ອງເນາະ, ເສັ້ນທາງເສັ້ນນີ້ ຊົມກັນໄປເລື້ອຍໆເນາະທຸກຄົນເນາະ. ບັນຍາກາດຕອນນີ້ກໍຖືວ່າ ເຂດນີ້ກໍຍັງເປັນເຂດຊຸມຊົນຄືເກົ່າ ຕ່າງແຕ່ວ່າຕະຫຼາດເຮົາຈະບໍ່ແມ່ນຈຸດນີ້ ລົດກໍຈະບໍ່ຕິດເທົ່າເມື່ອກ່ອນພີ່ນ້ອງ. ເສັ້ນນີ້ຖ້າວ່າເປັນຕະຫຼາດ ລົດຈະຕິດຫຼາຍກວ່ານີ້ເດ້ທຸກຄົນເນາະ. ແຕ່ວ່າຕອນນີ້ບໍ່ມີຕະຫຼາດແລ້ວ ລົດກໍຈະບໍ່ຕິດປານໃດ ກະຄືເຫັນນຳກັນພີ່ນ້ອງເນາະ. ຖະໜົນກະຄ່ອນຂ້າງໂລ່ງພໍສົມຄວນ ແຕ່ວ່າກໍຍັງມີລົດຢູ່ເດ້ເນາະທຸກຄົນເນາະ. ສຳລັບເສັ້ນນີ້ ເສັ້ນຕະຫຼາດເກົ່ານະຄອນໄກສອນ ຫຼືວ່າແຂວງສະຫວັນນະເຂດຂອງເຮົານັ້ນເອງ.